ສະບາຍດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດຽວໃນອາທິດທີສອງຂອງບົດເລື່ອງພັນທະກິດຂອງອົງພະຜູ້ເປັນເຈົ້າ. ມື້ທຳອິດເຮົາຈະໄດ້ຮຽນນຳກັນໃນຫົວຂໍ້ທີ່ມີຊື່ວ່າ ສິ່ງທີ່ຖືກກ່າວໄວ້ ກໍຄືການຍົກຂຶ້ນ. ພະຄຳໂຢຮັນບົດທີ 3 ຂໍ້ທີ 13 ຫາຂໍ້ທີ 18 ແລະ ພະຄຳຈົດເຊັນບັນຊີບົດທີ 21 ຂໍ້ທີ 4 ຫາຂໍ້ທີ 9. ໂຢຮັນບົດທີ 3 ໄດ້ຊົງກ່າວໄວ້ວ່າ, ບໍ່ມີຜູ້ໃດເຄີຍຂຶ້ນໄປສະຫວັນ ນອກຈາກບຸດມະນຸດທີ່ໄດ້ລົງມາຈາກສະຫວັນ. ໂມເຊໄດ້ຍົກງູຂຶ້ນໃນຖິ່ນແຫ້ງແລ້ງກັນດານສັນໃດ, ບຸດມະນຸດກໍຕ້ອງໄດ້ຮັບການຍົກຂຶ້ນຢ່າງນັ້ນ, ເພື່ອວ່າທຸກຄົນທີ່ວາງໃຈເຊື່ອໃນພະອົງຈະມີຊີວິດນິລັນດອນ. ພະເຢຊູຄຣິດໄດ້ກ່າວກັບນິໂກເດມກ່ຽວກັບເຖິງຄວາມລອດພົ້ນ ແລະ ພະອົງໄດ້ຍົກເອົາເລື່ອງລາວເຫດການທີ່ເກີດຂຶ້ນກັບຊາວອິດສະຣາເອນ ວ່າໂມເຊໄດ້ຍົກງູຂຶ້ນໃນຖິ່ນແຫ້ງແລ້ງກັນດານ. ໂມເຊໄດ້ເຮັດໃຫ້ພວກເຂົາໄດ້ເຫັນເຖິງການກະທຳຂອງຜົນຂອງຄວາມບາບທີ່ພວກເຂົາໄດ້ເຮັດ. ພະເຈົ້າເນາະ ໄດ້ໃຫ້ງູພິດເຂົ້າມາຢູ່ໃນແຄມຂອງພວກເຂົາ. ແຕ່ເລື່ອງລາວທີ່ເກີດຂຶ້ນກັບຊາວອິດສະຣາເອນທີ່ໂມເຊໄດ້ຍົກງູນັ້ນຂຶ້ນ, ມັນເປັນຮູບແບບໜຶ່ງທີ່ສະແດງໃຫ້ເຮົາເຫັນເຖິງການຖືກຍົກຂຶ້ນຂອງອົງພະເຢຊູຄຣິດ. ເປັນຄຳທຳນວາຍທີ່ເຮັດໃຫ້ເຮົາເຫັນວ່າການຖືກຍົກຂຶ້ນຂອງອົງພະເຢຊູຄຣິດທີ່ເທິງໄມ້ກາງແຂນຈະນຳມາຊີວິດ. ຜູ້ໃດທີ່ເບິ່ງຈະໄດ້ຮັບຊີວິດນິລັນດອນ ແຕ່ຈະບໍ່ຕາຍ. ສາມຢ່າງທີ່ພວກເຮົາຈະຮຽນນຳກັນໃນມື້ນີ້ຄື ອັນທຳອິດ, ຄວາມບາບນຳໄປສູ່ຄວາມຕາຍ ແລະ ພວກເຮົາບໍ່ສາມາດຊ່ວຍຕົວເອງໄດ້. ຊາວອິດສະຣາເອນຈົ່ມວ່າເນາະ, ຈົ່ມຮ້າຍພະເຈົ້າ. ຊາວອິດສະຣາເອນເນາະ ກໍ່ກະບົດຕໍ່ພະເຈົ້າ. ຊາວອິດສະຣາເອນປະຕິເສດການຈັດຕຽມຂອງພະອົງ. ເລີຍເຮັດໃຫ້ມີຫຍັງເກີດຂຶ້ນ? ມີງູພິດ. ພະເຈົ້າຢາເວກໍໄດ້ສົ່ງງູພິດມາຕອດຊາວອິດສະຣາເອນຕາຍຢ່າງຫຼວງຫຼາຍ ແລະ ຜົນຂອງມັນກໍນຳໄປສູ່ການຕາຍ. ແມ່ນເໝືອນກັນກັບຄວາມບາບທີ່ມະນຸດໄດ້ເຮັດ, ມັນນຳໄປສູ່ການຕາຍຝ່າຍຈິດວິນຍານ. ໂຣມບົດທີ 6 ຂໍ້ທີ 23 ດ້ວຍວ່າຄ່າຈ້າງຂອງຄວາມຜິດບາບກໍຄືຄວາມຕາຍ. ແຕ່ຂອງອັນພະລາຊະທານອັນໂຜດມາແຕ່ພະເຈົ້າ ກໍຄືຊີວິດອັນຕະຫຼອດໄປເປັນນິດ ໃນພະເຢຊູຄຣິດເຈົ້າ ອົງພະຜູ້ເປັນເຈົ້າຂອງພວກເຮົາ. ສະນັ້ນພີ່ນ້ອງ ເຮົາຮູ້ແລ້ວວ່າຄວາມບາບມີຜົນໄປສູ່ຄວາມຕາຍ ແລະ ພວກເຮົາບໍ່ສາມາດຊ່ວຍຕົວເອງໄດ້. ສະນັ້ນ ກ່ອນທີ່ພວກເຮົາຈະຂອບຄຸນພະເຈົ້າສຳລັບຄວາມລອດພົ້ນທີ່ພະເຈົ້າຈະປະທານໃຫ້, ເຮົາຕ້ອງເຂົ້າໃຈຢ່າງຊັດເຈນກ່ອນວ່າຕົນເອງຕົກຢູ່ໃນຄວາມບາບ ຍ້ອນການກະທຳບາບຂອງພວກເຮົາມີຜົນໄປເຖິງຄວາມຕາຍ. ແຕ່ພະເຈົ້າບໍ່ໄດ້ໃຫ້ເຮົາພະຍາຍາມຊ່ວຍຕົວເອງ, ແຕ່ພະເຈົ້າສະເໜີທາງອອກໃຫ້, ເພາະວ່າເຮົາບໍ່ສາມາດຊ່ວຍຕົວເອງໄດ້. ເໝືອນກັບຊາວອິດສະຣາເອນ, ພະເຈົ້າສົ່ງງູພິດມາຕອດພວກເຂົາຕາຍໝົດ, ກໍຄືຄວາມບາບນັ້ນຈະເຂົ້າມາກັດກິນຊີວິດຂອງພວກເຮົາ, ມັນກໍຕາຍຝ່າຍຈິດວິນຍານ, ແຕ່ພະເຈົ້າປະທານເນາະ ທາງອອກໃຫ້. ຂໍ້ທີສອງ, ພະເຈົ້າຈະຕຽມຫົນທາງແຫ່ງຄວາມລອດພົ້ນໃຫ້, ກໍຄືເມື່ອເຮົາເບິ່ງທີ່ໄມ້ກາງແຂນ, ເຮົາກໍຈະມີຊີວິດ. ພະເຈົ້າບອກກັບໂມເຊໃຫ້ຍົກຫຍັງ? ງູທອງສຳລິດນັ້ນຂຶ້ນ, ເພື່ອວ່າຜູ້ໃດທີ່ແນມເບິ່ງງູທອງສຳລິດນັ້ນ, ພວກເຂົາຈະໄດ້ຮັບການຮັກສາ ແລະ ມີຊີວິດຢູ່. ງູພິດທີ່ຕອດພວກເຂົາຈະບໍ່ໄດ້ສົ່ງຜົນຮ້າຍໃຫ້ເຂົາເສຍຊີວິດ, ແຕ່ເມື່ອໃດທີ່ພວກເຂົາເບິ່ງທີ່ງູທອງສຳລິດທີ່ໂມເຊໄດ້ຍົກຂຶ້ນນັ້ນ, ພວກເຂົາຈະໄດ້ຮັບການຢຽວຢາຮັກສາ. ນັ້ນການຮັກສາ ມັນບໍ່ແມ່ນຄວາມພະຍາຍາມທີ່ເຮົາສາມາດເຮັດເອງໄດ້. ມັນບໍ່ແມ່ນຄວາມດີທີ່ເຮົາພະຍາຍາມເຮັດເພື່ອເຮົາຈະໄດ້ຮັບການລອດພົ້ນຈາກຄວາມບາບ ຫຼື ຮີດຄອງປະເພນີໃດໆທີ່ເຮົາພະຍາຍາມເຮັດເພື່ອເຮົາຈະໄດ້ຮັບຄວາມພົ້ນຈາກຄວາມບາບ, ບໍ່ມີເລີຍ. ສິ່ງນັ້ນບໍ່ສາມາດຮັກສາເຮົາຈາກຜົນຂອງຄວາມບາບ ກໍຄືຄວາມຕາຍໄດ້. ມີພຽງແຕ່ການເຊື່ອຟັງການຈັດຕຽມທີ່ພະເຈົ້າມີໃຫ້ກັບພວກເຮົາ. ພະເຢຊູຄຣິດເວົ້າໄວ້ຢ່າງຊັດເຈນຢູ່ຂໍ້ທີ 14, ໂມເຊໄດ້ຍົກງູຂຶ້ນໃນຖິ່ນແຫ້ງແລ້ງກັນດານຢ່າງໃດ, ບຸດມະນຸດກໍຕ້ອງໄດ້ຮັບການຍົກຂຶ້ນຢ່າງນັ້ນ. ແລ້ວຈົດເຊັນບັນຊີບົດທີ 21 ຂໍ້ 8, ແລ້ວພະເຈົ້າຢາເວກໍໄດ້ບອກໂມເຊໃຫ້ເຮັດງູເປັນທອງສຳລິດຕອກຕິດໄວ້ກັບເສົາ, ເພື່ອວ່າຜູ້ໃດຜູ້ໜຶ່ງທີ່ຖືກງູຕອດ ເມື່ອແນມເບິ່ງງູທອງສຳລິດນັ້ນ ກໍໄດ້ຮັບການປິ່ນປົວໃຫ້ຫາຍດີ. ທຸກຄົນທີ່ເບິ່ງຈະໄດ້ຮັບການປິ່ນປົວໃຫ້ຫາຍດີ. ທຸກຄົນທີ່ເບິ່ງຈະໄດ້ຮັບການຊຳລະຈາກການບາບ. ແລະ ຂໍ້ທີ 15 ເພື່ອວ່າທຸກຄົນທີ່ເຊື່ອວາງໃຈໃນພະອົງຈະມີຊີວິດນິລັນດອນ. ບຸດມະນຸດຖືກຍົກຂຶ້ນ ເພື່ອວ່າທຸກຄົນທີ່ວາງໃຈໃນພະອົງຈະມີຊີວິດນິລັນດອນ. ທຸກຄົນ, ພະເຈົ້າບໍ່ໄດ້ເລືອກວ່າພະອົງຈະໄຖ່ໃຜ, ແຕ່ທຸກຄົນທີ່ເຊື່ອວາງໃຈໃນພະອົງຈະມີຊີວິດນິລັນດອນ. ສະນັ້ນ ຄວາມລອດພົ້ນບໍ່ໄດ້ໝາຍຄວາມວ່າພະອົງຢາກມາປ່ຽນແປງ ຫຼືວ່າຢາກມາສ້ອມແປງອັນໃດທີ່ຢູ່ໃນຊີວິດຂອງພວກເຮົາ. ແຕ່ຄວາມລອດພົ້ນ ມັນໝາຍເຖິງການທີ່ເຮົາເບິ່ງຢູ່ທີ່ພະເຢຊູຄຣິດ ຜູ້ທີ່ຖືກຍົກຂຶ້ນທີ່ເທິງໄມ້ກາງແຂນ ແລະ ທຸກຄົນທີ່ເບິ່ງໃນພະອົງຈະໄດ້ຮັບຊີວິດອັນຕະຫຼອດໄປເປັນນິດ ເພາະເຮົາວາງໃຈເຊື່ອໃນພະອົງ. ຄວາມລອດພົ້ນມີມາ ເພາະພະເຈົ້າຈັດຕຽມໃຫ້ແກ່ທຸກຄົນທີ່ເບິ່ງທີ່ໄມ້ກາງແຂນ, ເບິ່ງທີ່ພະເຢຊູຄຣິດ ແລະ ເຮົາຈະມີຊີວິດອັນຕະຫຼອດໄປເປັນນິດ, ເໝືອນກັບທີ່ຊາວອິດສະຣາເອນເບິ່ງງູທອງສຳລິດທີ່ໂມເຊຍົກຂຶ້ນ, ພວກເຂົາກໍໄດ້ຮັບການປິ່ນປົວຮັກສາຈາກພິດຂອງງູຕອດທີ່ເຮັດໃຫ້ພວກເຂົາສາມາດຕາຍໄດ້. ອັນສຸດທ້າຍ, ຄວາມຮັກຂອງພະເຈົ້າ, ພະອົງບໍ່ໄດ້ນິ່ງນອນດູດາຍ. ພະເຈົ້າສົ່ງ ແລະ ຊ່ວຍໄຖ່ຜ່ານບຸດມະນຸດ ຄືພະເຢຊູຄຣິດ. ພະເຢຊູຄຣິດໄດ້ກ່າວຢູ່ໃນຂໍ້ທີ 16 ໄດ້ເຫັນຫົວໃຈສຳຄັນທີ່ຢູ່ເບື້ອງຫຼັງຂອງໄມ້ກາງແຂນ, ເພາະວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ ຈົນໄດ້ປະທານພະບຸດອົງດຽວຂອງພະອົງ, ເພື່ອວ່າທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ມີຊີວິດອັນຕະຫຼອດໄປເປັນນິດ. ພະອົງບໍ່ໄດ້ສົ່ງບຸດມະນຸດມາເພື່ອ ເນາະ ໃຫ້ມະນຸດຮູ້ສຶກວ່າມະນຸດໄດ້ເຮັດສິ່ງທີ່ມະນຸດບໍ່ສາມາດຫາທາງອອກໄດ້. ພະອົງບໍ່ໄດ້ຖືກສົ່ງມາເພື່ອມາຕັດສິນພວກເຮົາທັງຫຼາຍ, ແຕ່ພະເຈົ້າສົ່ງບຸດມະນຸດມາເພື່ອຊ່ວຍໄຖ່ພວກເຮົາທັງຫຼາຍ, ໄຖ່ພວກເຮົາໃຫ້ພົ້ນເນາະ, ຢູ່ໃນຂໍ້ທີ 17 ດ້ວຍວ່າພະເຈົ້າໄດ້ໃຊ້ບຸດມະນຸດເຂົ້າມາໃນໂລກ, ບໍ່ແມ່ນເພື່ອຕັດສິນໂລກ, ລົງໂທດໂລກ, ແຕ່ເພື່ອມະນຸດສະໂລກຈະໄດ້ພົ້ນດ້ວຍພະບຸດນັ້ນ. ຜູ້ໃດທີ່ວາງໃຈເຊື່ອໃນພະບຸດ, ພະບຸດກໍຈະບໍ່ຖືກຕັດສິນລົງໂທດ, ແຕ່ຜູ້ທີ່ບໍ່ວາງໃຈເຊື່ອກໍຈະຖືກຕັດສິນລົງໂທດ, ເພາະລາວບໍ່ໄດ້ວາງໃຈເຊື່ອໃນພະບຸດອົງດຽວຂອງພະເຈົ້າ. ເມື່ອງູທອງສຳລິດໄດ້ຖືກຍົກຂຶ້ນໂດຍໂມເຊ ຜ່ານຄຳສັ່ງຂອງພະຜູ້ເປັນເຈົ້າ, ນຳມາເຖິງການປິ່ນປົວຮັກສາໃຫ້ຫາຍດີ. ແຕ່ສິ່ງນັ້ນນຳມາເຖິງການຮັກສາພຽງຊົ່ວຄາວ. ເມື່ອພະເຢຊູຄຣິດຖືກຍົກຂຶ້ນທີ່ເທິງໄມ້ກາງແຂນ, ພະອົງໄດ້ຕາຍ ສິ້ນພະຊົນ ແລະ ພະອົງໄດ້ນຳເອົາຊີວິດນິລັນດອນມາໃຫ້ແກ່ຄົນທີ່ເຊື່ອ ແລະ ວາງໃຈໃນພະອົງ. ພະເຈົ້າປະທານພະບຸດອົງດຽວຂອງພະອົງ ເພື່ອວ່າໂລກຈະໄດ້ຮັບການຊ່ວຍກູ້. ເອຊາຍາບົດທີ 45 ຂໍ້ທີ 22 ເຮັດໃຫ້ເຮົາໄດ້ເຫັນເຖິງຄວາມຕ້ອງການທີ່ເຮົາຕ້ອງມີອົງພະເຢຊູຄຣິດເຂົ້າມາຊ່ວຍກູ້ພວກເຮົາ. ແຕ່ບັດນີ້ປະຊາຊົນຂອງພະອົງໄດ້ຖືກປຸ້ນ, ຖືກຂັງທີ່ຫ້ອງໃຕ້ດິນລັບໆກັບພວກນັກໂທດ. ພວກເຂົາຖືກປຸ້ນຈົນສິ້ນເນື້ອປະດາຕົວ ແລະ ບໍ່ມີຜູ້ໃດມາຊ່ວຍກູ້ເອົາພວກເຂົາໄດ້. ພະເຈົ້າກຳລັງເອີ້ນພວກເຮົາຕອນນີ້ເຂົ້າມາຫາພະເຢຊູຄຣິດ, ຜູ້ທີ່ຈະນຳພວກເຮົາໄປເຖິງຊີວິດນິລັນດອນ. ພະອົງຈະຊົງຊຳລະການບາບຂອງພວກເຮົາ ແລະ ປະທານຊີວິດນິລັນດອນແກ່ທຸກຄົນທີ່ເຊື່ອວາງໃຈໃນພະອົງ. ສະນັ້ນພີ່ນ້ອງທັງຫຼາຍ, ຈົ່ງກັບມາຫາພະອົງ, ກັບມາຫາພະອົງ, ເພາະພະອົງຄືພະເຈົ້າຜູ້ດຽວທີ່ຈະນຳການຊ່ວຍກູ້ໃຫ້ລອດພົ້ນເກີດຂຶ້ນແກ່ຊີວິດຂອງມະນຸດທຸກຄົນ. ສະນັ້ນພີ່ນ້ອງ, ຢາກໃຫ້ຄວາມຮັກທີ່ເຮົາໄດ້ເຫັນການກະທຳ, ຜ່ານການກະທຳຂອງພະເຈົ້ານັ້ນ, ນຳພວກເຮົາໃຫ້ເຫັນຫົວໃຈແຫ່ງການເສຍສະຫຼະທີ່ພະເຈົ້າໄດ້ມີ. ພະເຈົ້າບໍ່ເປັນພຽງແຕ່ຮັກດ້ວຍຄຳເວົ້າ, ແຕ່ພະອົງເຮັດດ້ວຍການກະທຳ, ໂດຍປະທານເນາະ. ຜູ້ ຜູ້ທີ່ຈະມາໄຖ່ພວກເຮົາໃຫ້ລອດພົ້ນ. ພະອົງກຳລັງເຊີນພວກເຮົາຕອນນີ້. ຫາກຜູ້ໃດຍັງບໍ່ທັນໄດ້ຮັບພະເຈົ້າເຂົ້າມາໃນຊີວິດ, ພະອົງຕ້ອງການທີ່ຈະເຊີນເຈົ້າເຂົ້າມາເຊື່ອໃນພະອົງ, ເພາະວ່າໃນພະອົງເຈົ້າຈະບໍ່ຖືກຕັດສິນລົງໂທດ, ໃນພະອົງເຈົ້າຈະມີຊີວິດອັນຕະຫຼອດໄປເປັນນິດ, ບໍ່ແມ່ນການລົງໂທດ. ໃຫ້ເຮົາຮ່ວມໃຈກັນອະທິຖານ. ພະເຈົ້າພະບິດາ, ຂອບຄຸນສຳລັບຄວາມຮັກອັນບໍ່ມີເງື່ອນໄຂຂອງພະອົງ ທີ່ໄດ້ສະແດງໃຫ້ພວກລູກເຫັນວ່າພະເຈົ້າຊົງຮັກໂລກສ່ຳໃດ ຈົນໄດ້ປະທານພະບຸດອົງດຽວ ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍຈາກການບາບທີ່ພວກເຮົາໄດ້ເຮັດ, ແຕ່ຈະມີຊີວິດອັນຕະຫຼອດໄປເປັນນິດ ເມື່ອເຮົາເຊື່ອໃນພະອົງ. ຂອບຄຸນສຳລັບຄວາມລອດພົ້ນ. ຖ້າບໍ່ແມ່ນຍ້ອນພະເຢຊູຄຣິດໄດ້ຖືກຍົກຂຶ້ນທີ່ເທິງໄມ້ກາງແຂນ ແລະ ຕາຍເພື່ອການບາບຂອງພວກລູກ, ລູກກໍບໍ່ສາມາດໄດ້ຮັບຄວາມລອດພົ້ນ. ຂໍພະເຈົ້າຊ່ວຍລູກໃຫ້ເຂົ້າໃຈວ່າລູກໄດ້ເຮັດການບາບ, ລູກໄດ້ເຮັດການກະທຳທີ່ເຮັດໃຫ້ລູກໄດ້ຂາດຈາກພະລັດສະໝີຂອງພະອົງ. ຂໍພະເຈົ້າຊ່ວຍລູກດ້ວຍ, ໃຫ້ລູກໄດ້ກັບໃຈໃໝ່ຢ່າງແທ້ຈິງ. ຂອບຄຸນສຳລັບການເສຍສະຫຼະຂອງພະອົງ, ໃຫ້ຂ້ານ້ອຍໄດ້ວາງໃຈເຊື່ອໃນສິ່ງທີ່ພະເຈົ້າພະເຢຊູຄຣິດໄດ້ເຮັດທີ່ເທິງໄມ້ກາງແຂນ, ເພື່ອວ່າຜູ້ໃດທີ່ເບິ່ງຢູ່ທີ່ພະອົງຈະມີຊີວິດ, ຈະມີເສລີພາບ, ຈະໄດ້ຮັບຊີວິດນິລັນດອນທີ່ບໍ່ມີຜູ້ໃດສາມາດໃຫ້ເຮົາໄດ້ນອກຈາກພະເຢຊູຄຣິດ. ລູກຂອບຄຸນພະອົງໃນມື້ນີ້ ແລະ ຖ້າເຈົ້າຄືຜູ້ນັ້ນໃນມື້ນີ້ທີ່ຍັງບໍ່ທັນໄດ້ຮູ້ຈັກພະເຈົ້າ, ໃຫ້ເຈົ້າອະທິຖານຕາມຂ້າພະເຈົ້າ. ຖ້າເຈົ້າຕ້ອງການຮັບພະເຢຊູຄຣິດເຂົ້າມາໃນຊີວິດ, ອົງພະເຢຊູຄຣິດ, ລູກຂອບໃຈທີ່ພະອົງໄດ້ເປີດເຜີຍຄວາມຈິງໃຫ້ລູກຮູ້ວ່າບຸດມະນຸດທຸກຄົນໄດ້ຕົກຢູ່ໃນການບາບ, ແຕ່ພະເຈົ້າຊົງພະລາຊະທານທາງອອກເພື່ອຊ່ວຍລູກໃຫ້ໄດ້ຮັບຄວາມລອດພົ້ນ. ຂໍໃຫ້ລູກໄດ້ເຊື່ອໃນອົງພະເຢຊູຄຣິດ ເພື່ອຂ້ານ້ອຍຈະໄດ້ຮັບຊີວິດນິລັນດອນ, ຂ້ານ້ອຍຈະໄດ້ຮັບຄວາມລອດພົ້ນໃນພະອົງ. ຂອບຄຸນສຳລັບການໃຫ້ອະໄພ, ຂອບຄຸນສຳລັບການບໍ່ລົງໂທດທີ່ພະເຈົ້າບໍ່ໄດ້ຕັດສິນລູກ. ຂອບຄຸນທີ່ພະເຈົ້າໄດ້ເອີ້ນລູກກັບມາຫາພະອົງອີກຄັ້ງໜຶ່ງ. ຂອບຄຸນທີ່ພະເຈົ້າຈະນຳພາລູກໃຫ້ດຳເນີນຊີວິດໃນຊີວິດນິລັນດອນຂອງພະອົງ. ຂໍດຳເນີນຊີວິດຕາມນ້ຳພະໄທຂອງພະອົງ, ຮູ້ຈັກພະອົງ, ດຳລົງຢູ່ເພື່ອເຮັດໃຫ້ນາມຊື່ຂອງພະອົງເປັນທີ່ຮູ້ຈັກ ແລະ ປະກາດເລື່ອງລາວນີ້ຕໍ່ໄປໃຫ້ກັບຄົນອື່ນ. ລູກຈຶ່ງຂໍອະທິຖານ ແລະ ຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ພີ່ນ້ອງເວົ້ານຳກັນວ່າ ອາເມນ. ຂໍພະເຈົ້າຍາເວອວຍພອນ ແລະ ປົກປັກຮັກສາພີ່ນ້ອງແຕ່ລະຄົນ. ຂໍພະເຈົ້າຍາເວສາຍພະພັກຂອງພະອົງແນມລົງມາເບິ່ງພີ່ນ້ອງແຕ່ລະຄົນ. ຂໍພະເຈົ້າຍາເວປະທານຄວາມເມດຕາເອັນດູ ແລະ ສັນຕິສຸກໃຫ້ກັບພີ່ນ້ອງແຕ່ລະຄົນ, ດັ່ງທີ່ພີ່ນ້ອງຈະໄດ້ຢູ່ໃນຊີວິດນິລັນດອນຂອງພະເຈົ້າຕະຫຼອດໄປ. ລູກຈຶ່ງອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ແລ້ວພົບກັນໃໝ່. ພະເຈົ້າອວຍພອນ.